ສະບາຍດີທຸກຄົນ ມາຕອບຄອມເມັນຫຼາຍໆຄອມເມັນເນາະ ຖາມມາວ່າ ຊ່ອງຂອງນ້ອງຮອດ 10000 ຄົນແລ້ວ ຄືບໍ່ທັນຜ່ານການສ້າງລາຍໄດ້ຈາກເນື້ອຫາ. ບາງຄົນກໍຊ່ອງຂອງນ້ອງ 30000 40000 ແລ້ວ ຄືບໍ່ທັນຜ່ານການສ້າງລາຍໄດ້ຈາກເນື້ອຫາ. ເມັນມາຖາມຫຼາຍໆຄົນເນາະ ດຽວກໍຊິມາຕອບຢູ່ຄລິບນີ້ໃຫ້ມັນກະຈ່າງເລີຍທຸກຄົນ. ມັນບໍ່ສະເໝີໄປທຸກຄົນເອີຍ. ຊ່ອງຂອງຂ້ອຍນີ້ ເຫັນບໍ່ ຊ່ອງນີ້ ຊ່ອງນ້ອຍສຸດເດ້ນີ້ ຊ່ອງຫາກະສ້າງໄດ້ເດືອນປາຍ 30000 ຄົນແລ້ວ ກໍຍັງບໍ່ທັນຜ່ານໄດ້ຊ່ອງນີ້. ແລະຊ່ອງທີສອງນີ້ ຊ່ອງນີ້ ເຫັນບໍ່ 60000 ຄົນຕິດຕາມ ກໍຍັງບໍ່ຜ່ານ. ຜ່ານແຕ່ຊ່ອງນີ້ນີ້ 66000 ແລ້ວກັບຊ່ອງໃຫຍ່ນີ້ 460,000 ຜ່ານແຕ່ສອງຊ່ອງທຸກຄົນ. ແຕ່ຖາມວ່າທຸກມື້ນີ້ນີ້ໃຫ້ເລືອກເຮັດ ບາງຫຼາຍຄອມເມັນຖາມວ່າເຮັດຢູທູບກັບເຮັດເພຈໂຕໃດດີກວ່ານີ້ ຂ້ອຍແນະນຳໄດ້ນີ້ ຄັນທາງທີ່ດີນີ້ໜ້າຈະຢູທູບດີກວ່າທຸກຄົນເອີຍ. ດີບ່ອນໃດ? ຢູທູບມັນຈະສະຖຽນ ມັນຈະດີກວ່າ ແຕ່ຄອນເທັນຂອງຢູທູບກັບຄອນເທັນເຟສບຸກມັນແຕກຕ່າງກັນປານຟ້າກັບດິນນັ້ນແຫຼະທຸກຄົນເອີຍ. ຄືຢູທູບມັນຕ້ອງເປັນຄລິບຍາວລະດັບ 11 ນາທີຂຶ້ນໄປ ມັນຈັ່ງເປັນຄຸນນະພາບ ມັນຈັ່ງມີໂຄສະນາ ມັນຈະໄດ້ເງິນຫຼາຍ 11 ນາທີຂຶ້ນໄປເນາະ. ເພຈເຟສບຸກນີ້ມັນຈະລົງຄລິບສັ້ນເປັນຫຼັກ ຄລິບ 3 ນາທີ. ແຕ່ຖາມວ່າຄລິບຍາວໄດ້ບໍ່? ມັນກໍໄດ້ຄືກັນ. ແຕ່ຄັນລົງຄລິບຍາວແລ້ວມີຄົນເບິ່ງ ມັນຄລິບຍາວມັນກໍໄດ້ ຄລິບຍາວມັນກໍຈະໄດ້ເງິນຫຼາຍກວ່າຄລິບສັ້ນ ຄັນເຂົາເບິ່ງໃຫ້ຈົບຫັ້ນນະເນາະທຸກຄົນເນາະ. ມັນໄລ່ຕາມຊົ່ວໂມງເດ້ ມັນບໍ່ໄດ້ໄລ່ຕາມຍອດວິວເດ້. ຍອດວິວແຕກເປັນລ້ານກໍໄດ້ ກໍຢ່າ ສົມມຸດວ່າເຂົາບໍ່ເບິ່ງຈົບ ມັນກໍບໍ່ໄດ້ຫຼາຍຄືເກົ່າຫັ້ນນະ. ເຂົາເບິ່ງເກີນ 3 ວິນາທີຂຶ້ນໄປ ມັນກໍໄດ້ວິວໜຶ່ງແລ້ວຫັ້ນນະ. ເຂົາກົດເຂົ້າເບິ່ງຫັ້ນນະ ອັນນັ້ນທຸກຄົນ ເປັນແບບນີ້ນະທຸກຄົນເນາະ. ເອົາເປັນວ່າສູ້ໆໄປນຳກັນແຫຼະ. ອັນນີ້ກໍໄດ້ ມັນບໍ່ແນ່ນອນສະເໝີໄປ. ຄັນເຮົາໄປລົງຢູ່ໄທນີ້ ຖາມວ່າໄດ້ໄວບໍ່? ຄົບໝື່ນປຶບໄດ້ປັບແນ່ນອນ. ຄັນໄປລົງຄລິບຢູ່ໄທນີ້ ຄັນເຮົາໃຊ້ສັນຍານລາວນີ້ມັນໂດນ ໂດນອີ່ຫຼີທຸກຄົນເອີຍ. ຂອງຂ້ອຍນີ້ 60000 ຄົນແລ້ວກໍຍັງບໍ່ທັນຜ່ານທຸກຄົນເອີຍ. ຊ່ອງທີສອງ ທີສາມເນາະ ຜ່ານແຕ່ສອງຊ່ອງ. ແຕ່ຖາມວ່າຜ່ານໄດ້ເງິນຫຼາຍບໍ່? ຊຸມນີ້ ບໍ່ຄືຕອນຂ້ອຍເຮັດໃໝ່ໆ. ເຮັດໃໝ່ໆນີ້ໄດ້ເງິນດີໆ ລ້ານວິວແຕະໄດ້ 50 ປາຍຫຼຽນ 60 ຫຼຽນ. ຕອນນີ້ລ້ານວິວໄດ້ແຕ່ 10 ຫຼຽນ 10 ປາຍຫຼຽນໜ້ອຍໆ. ໂອ້ ຕາຍຄັກເປັນອັນນີ້ ເລີ່ມທໍ້ແລ້ວຂ້ອຍ. ກັບໄປເຮັດຢູທູບເດີ. ຝາກທຸກຄົນຕິດຕາມຢູທູບໃຫ້ແດ່ເດີ. ສຸດທ້າຍນີ້ເຫັນບໍ່ ຢູທູບໄວລຸ້ນ 90 ອາດຈະ ອະນາຄົດອາດຈະໄດ້ປ່ຽນ ເພາະວ່າຊິເຮັດຄລິບກ່ຽວກັບທຳມະຊາດ ກ່ຽວກັບວິຖີຊີວິດບ້ານໆ ຄົນບ້ານນອກເຮົາຫັ້ນນະ. ຊິເຮັດຢູທູບ ເພາະວ່າຕອນນີ້ກໍໝື່ນຄົນຕິດຕາມ ໝື່ນປາຍຄົນຕິດຕາມແລ້ວທຸກຄົນໃນຢູທູບເດີ. ຝາກແດ່ທຸກຄົນເອີຍ ເປັນກຳລັງໃຈໃຫ້ແດ່ເນາະ. ຂໍຂອບໃຈ.